ສະບາຍດີ ຕອນນີ້ຄູບາກະກຳລັງຈະເດີນທາງເຂົ້າທີ່ຕະໂປທາລາມ ເຊິ່ງເປັນທີ່ອາບນ້ຳຂອງແຕ່ລະຊົນຊັ້ນເນາະ ກໍຄືຕັ້ງແຕ່ພຸ້ນລະ ກະສັດ ພາມ ແພດ ແລ້ວກະສູດ ຫຼືວ່າຈັນທານ ເຂົາເປັນອາບນ້ຳຂອງແຕ່ລະຊົນຊັ້ນ. ດຽວເປັນແນວໃດນັ້ນ ເຮົາໄປຊົມນຳກັນເລີຍ. ບໍ່ຮູ້ວ່າແຖວເພິ່ນໄປຫຍັງເນາະ ແຖວຍາວໆ. ຕອນນີ້ກຳລັງເຂົ້າຕະໂປທາລາມ ກຳລັງຍ່າງເຂົ້າແຖວອິນເດຍ ໄປນຳເດີ. ກຳລັງເດີນທາງຍາວໆແຖວນີ້ ແຕ່ກ່ອນອື່ນນີ້ເຮົາຂໍໃສ່ຜ້າອັດປາກກ່ອນເນາະ ແລ້ວກໍໄປເບິ່ງນຳກັນ. ທາງໜ້ານີ້ກໍເປັນຫົນທາງທີ່ຈະຂຶ້ນໄປທີ່ບ່ອນເຂົາອາບນ້ຳຫັ້ນແຫຼະເນາະ ຂອງແຕ່ລະຊົນຊັ້ນ. ກໍຊິມີຢູ່ ກໍຊິມີຢູ່ສີ່ຊົນຊັ້ນເນາະ ແຕ່ສ່ວນຫຼາຍຄືກະສັດ ພວກແພດ ພວກຫຍັງເຂົາກໍບໍ່ຄ່ອຍມາອາບແລ້ວລະ. ກໍຊິມີບາງສ່ວນທີ່ເຂົາເຈົ້າມາອາບນ້ຳ ນີ້ ອັນນີ້ກໍບ່ອນອາບນ້ຳຂອງຈັນທານເນາະ. ບ່ອນອາບນ້ຳຂອງເຂົາເຈົ້າ. अथवा पंडा या पंडा समिति इसकी जिम्मेदारी नहीं लेगी, यानी इसकी जिम्मेवारी ຢູ່ລະຫວ່າງການເຄື່ອນເດີນທາງໄປທີ່ຖ້ຳສັດຕະບັນນະຄູຫາເນາະ ກໍເດີນທາງຜ່ານບ່ອນເຂົາອາບນ້ຳ. यात्री सप्तधारा ब्रह्म कुंड एवं किसी भी कुंड में स्नान करने आते हैं तो स्नान करते समय ໂອ້ thank you, thank you. ໂອ້ ມັນຕົກ ເພິ່ນເອົາມາໃຫ້ thank you. सोने का चेन, मंगलसूत्र, लॉकेट, जितिया या कोई भी महंगा सामान पहनकर स्नान कदापि न करें। ज्यादा रुपया पैसा अपने पास में न रखें। स्नान करते समय इसके गिर जाने, भीड़ में छूट जाने या किसी के द्वारा छीने जाने का खतरा बना रहता है। अतः आपसे अनुरोध है कि अपने लोगों के बीच सुरक्षित रखकर ही स्नान करें। ກາຍບ່ອນເຂົາອາບນ້ຳເນາະ ເຮົາກໍຊິບໍ່ເຂົ້າດອກ ເພາະວ່າທາງທີ່ເຮົາຈະໄປກໍຄື ຖ້ຳສັດຕະບັນນະຄູຫາ ບໍ່ ຖ້ຳສັດຕະບັນນະຄູຫາ ກໍຄືບ່ອນທີ່ເພິ່ນສັງຄາຍະນາຄັ້ງທຳອິດເນາະ ລວບລວມພະໄຕປິດົກນັ້ນລະເນາະ ບ່ອນກຳເນີດພະໄຕປິດົກຄັ້ງທຳອິດເລີຍລະ. ອັນນີ້ແມ່ນບ່ອນສູງສຸດ ເຮົາກໍຊິໄປເບິ່ງບ່ອນສູງສຸດ. ບ່ອນອາບນ້ຳຂອງເຂົາເຈົ້າ. ດຽວພາມາເບິ່ງບ່ອນສູງສຸດເຂົາອາບ. ອັນນີ້ຊັ້ນທີໜຶ່ງນີ້. ວ້າຍ ຊັ້ນແລກແລ້ວສ່ຳນັ້ນເດ້. ຕ່ຳກວ່າປາສາດ. ບ່ອນນັ້ນ ອາຈານ ນັ້ນມັງຄີກະໂດຍນະ. ຮະ? ມັງຄີກະໂດຍ. ແມ່ນອະເລີ? ມັງຄີ ບໍ່ຮູ້ ບໍ່ເຂົ້າໃຈ. ກະໂດຍນະອາຈານ. ແມ່ນອະເລີ ມັງຄີກະໂດຍ? ບໍ່ເຂົ້າໃຈ. ຮະ? ວັນນະພະລາມ. ວັນນະພະລາມ. ວັນນະສູດ. ວັນນະສູດ. ອັນນີ້ວັນນະຫຍັງ? ວັນນະຫຍັງ? ອັນນີ້ເດ? ວັນນະຫຍັງນີ້? ວັນນະສັດນະ. ไม่อาบน้ำบ่ อาบไหม ทำไมไม่อาบน้ำ น้ำดำ ຮະ ຊັ້ນທີໜຶ່ງເນາະ ຊັ້ນທີສອງອັນນີ້ ອັນທີສອງກໍຢູ່ທາງພຸ້ນ ທາງເບື້ອງນັ້ນ ຂອງຄົນຫຼາຍໆນະ ຍ່າງໄປສ່ອງເພິ່ນກໍດຽວເຂົາອາບ ລົດລັນກັນລົງໄປຕາມຫຼັງ ຈົນຮອດຂັ້ນສຸດທ້າຍໝ່ອງອັນເປັນຈັນທານ ຈັນທານມັນກໍຈະເຫັນແຕ່ ແມ່ນ ຈັນທານນີ້ບໍ່ໄດ້ຢູ່ໃນວັນນະຫຍັງ ມັນແບບຂັ້ນຕ່ຳສຸດ ຈະມີກະສັດ ພາມ ແພດ ສູດ ກະສັດ ພາມນີ້ໜ້າທີ່ສິດສອນອັນນີ້ ແພດນີ້ພວກທຸລະກິດຫຍັງຕ່າງໆ ເສດຖີຫຍັງຕ່າງໆ ພວກສູດນີ້ຊົນຊັ້ນແຮງງານ ແຕ່ໃນປັດຈຸບັນນີ້ເດ້ ຊັ້ນໃຜອາບນີ້ ເຂົາວັນນະກະສັດ ວັນນະກະສັດຂອງເຂົາກໍຍັງມີຢູ່ເດ້ ກໍແບບວ່າມັນເປັນແບບ ເປັນວັນນະເປັນເຊື້ອສາຍ ແຕ່ວ່າ ເອົາພວກນີ້ແມ່ນວັນນະກະສັດຫວາ ປັດຈຸບັນນີ້ໃດ ມັນກໍບໍ່ໄດ້ໝາຍຄວາມວ່າເຂົາຈະຕ້ອງລວຍຕ້ອງຫຍັງຊີ້ນະ ເປັນວັນນະ ເຊື້ອສາຍລາຍລອງ ເຊື້ອສາຍລອງ ເປັນວັນນະກັນ ເປັນວັນນະ ມັນກໍໄຫຼລົງໄດ໋ ໄຫຼລົງໄດ໋ ໄຫຼລົງໄປລົງອີກ ໄຫຼລົງໄປຊັ້ນຕໍ່ໄປ ເຂົາກໍອາບ ແລ້ວກໍໄຫຼລົງໄປ ຈົນໄປຮອດໝ່ອງຕ່ຳສຸດ ເຫັນບໍ່ ອັນຢູ່ອັນຂວາມືນະ ຕ່ຳສຸດ ແລ່ໆດຳໆ ເຂົາກໍອາບເດ້ ມາບາງເທື່ອນີ້ເຫັນເຂົາອາບ ອັນນີ້ເຮົາບໍ່ເຫັນເນາະ ແຕ່ບາງເທື່ອນະເຫັນເຂົາອາບ ຊັກຜ້າຊັກຫຍັງອາບກັນຢູ່ຫັ້ນນະ ຈັນທານນະ ເຂົາກໍອາບ ປົກກະຕິເຂົາຄົນໃດໄປມາ ເຂົາກໍອາບ ເຂົາເຂົ້າໄປ ໄປເບິ່ງຊັ້ນທີສອງ ໄປ ຄັນຜູ້ໃດອັນນັ້ນ ບາງເທື່ອອາດຕະມາກໍຢາກຮາກເດ້